າ ສະບາຍດີພີ່ນ້ອງ ມາພົບກັບຊ່ອງບ່າວວິດຕາມເຄີຍ. ຫຼັງຈາກເປັນປະເດັນດຣາມາຢູ່ທຸກວັນນີ້ ຫຼັງຈາກເກີດເຫດວັນທີ 1 ເດືອນ 8 2026 ທີ່ຜ່ານມາ ເກີດເຫດໄຟໄໝ້ຢູ່ທີ່ຕະຫຼາດສຸກສົມບູນ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ເປັນປະເດັນດຣາມາຍ້ອນຫຍັງ? ຍ້ອນບໍ່ແມ່ນຍ້ອນເຫດການໄຟໄໝ້ຫຍັງຕ່າງໆດອກພີ່ນ້ອງ ຍ້ອນການໄປລັກສິນຄ້າຂອງເຂົາເຈົ້າ ຫຼັງຈາກໄຟດັບລົງແລ້ວນະພີ່ນ້ອງ. ກ່ອນອື່ນກໍຈະໄປຮັບຊົມຄລິບກ່ອນ ກໍໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ມັນເປັນກະແສດຣາມາຫຼາຍວັນທີ່ຜ່ານມານະພີ່ນ້ອງເນາະ. ຂໍ້ດີກະ ກ່ອນອື່ນໝົດກະບ່າວວິດກໍຂໍຂອບຄຸນພີ່ນ້ອງທາງຝັ່ງ ພີ່ນ້ອງນະຄອນພະນົມ ຫຼືວ່າປະເທດໄທເນາະ ເພິ່ນໄດ້ມາຊ່ວຍໃນການດັບເພີງຄັ້ງນີ້ ເປັນຈຳນວນລົດດັບເພີງກໍຄືຈຳນວນຫ້າຄັນເນາະ ແຕ່ວ່າຄົນຈຳນວນບໍ່ຮູ້ ອາດຈະຫຼາຍຄົນ ເປັນ 10 ກວ່າຄົນຕາມເມືອງທີ່ເຂົາເຈົ້າມາ. ຫຼັງຈາກອາດຈະມີໜ່ວຍງານລາວປະສານໄປບໍ່ ຫຼືວ່າໜ້າຈະບໍ່ມີ ບ່າວວິດຄິດວ່ານະເນາະ ອາດຈະເປັນເພາະວ່າສອງຝັ່ງລາວໄທເຮົາກະໃກ້ໆກັນເນາະ ສະພານມິດຕະພາບລາວໄທເຮົາແຫ່ງທີສາມບໍ ແຫ່ງທີສາມແຫຼະພີ່ນ້ອງ ທີ່ເຂົາເປີດຫວ່າງໜຶ່ງນີ້ເນາະ ຫາກໄລຍະທາງກໍຊິປະມານຫຼາຍກິໂລເຕີບພີ່ນ້ອງ ທີ່ພີ່ນ້ອງເພິ່ນໃຈດີເນາະ ພີ່ນ້ອງຄົນໄທເພິ່ນ ໜ່ວຍກູ້ໄພເພິ່ນໃຈດີ ເພາະວ່າມັນສອງຝັ່ງລາວໄທມັນແນມເຫັນກັນເນາະ ຂ່າວສານມັນກະອັນດຽວກັນ ເພາະວ່າເນາະ ຂ່າວສານປຸບ ຝັ່ງໄທກໍເຫັນປັບ ກໍເລີຍເຫັນມາຫ້າຄັນເນາະ ທີ່ມາຊ່ວຍຢູ່ປະເທດລາວເຮົາ ຢູ່ຕະຫຼາດແຂວງຄຳມ່ວນທີ່ເກີດໄຟໄໝ້ ກະນ້ຳອົກນ້ຳໃຈຂອງປະເທດໄທກໍຖືວ່າສຸດຍອດເນາະ. ຖ້າວ່າບ່າວວິດເຫັນຜ່ານມາ ບໍ່ວ່າຈະເປັນນ້ຳຖ້ວມ ບໍ່ວ່າຈະເປັນໄຟໄໝ້ຫຍັງຕ່າງໆ ບໍ່ວ່າຈະເປັນການຊ່ວຍເຫຼືອໃນດ້ານ ໃນຫຼາຍໆດ້ານພີ່ນ້ອງ ທີ່ບ່າວວິດເຫັນນະ ບ່າວວິດກໍຂໍຂອບຄຸນເນາະ ຈາກໃຈຄົນລາວ ທີ່ວິດກະໄດ້ມາເຮັດວຽກຄືເກົ່າແຫຼະພີ່ນ້ອງເອີຍ. ຕອນນີ້ບໍ່ໄດ້ເຮັດວຽກ ຝົນຕົກເນາະ ກະມີເວລາວ່າງມາອັດຄລິບໃຫ້ພີ່ນ້ອງເຮົາໄດ້ຮັບຊົມຮັບຟັງຄືເກົ່າເນາະ ຫຼັງຈາກຫ່າງຫາຍໄປດົນ ເພາະວ່າໄປເຮັດວຽກເນາະ ບໍ່ມີເວລາຈະອັດຄລິບ. ບັດນີ້ມັນເປັນ ແຕ່ວ່າລົດດັບເພີງມັນກໍຫຼາຍຄັນນະພີ່ນ້ອງ ຢູ່ໃນລາວເຮົາມັນກໍຫຼາຍຄັນທີ່ເຂົ້າມາຊ່ອຍນະ ປະມານແປດເກົ້າຄັນ 10 ຄັນພຸ້ນເນາະ ເທົ່າເກືອບ 10 20 ຄັນພຸ້ນນະ ທີ່ເຂົ້າມາຊ່ອຍຢູ່ໃນເມືອງທ່າແຂກ ທີ່ຕະຫຼາດແຫ່ງດັ່ງກ່າວນະ. ແຕ່ວ່າເຄື່ອງຂອງອຸປະໂພກ ສ່ວນຫຼາຍຈະເປັນເຄື່ອງອຸປະໂພກບໍລິໂພກຫຼາຍໆ ມັນໄດ້ເກີດຄວາມເສຍຫາຍຫຼາຍລ້ານເນາະ ເພາະວ່າມັນຄຸມເພີງບໍ່ທັນ ໄຟໄໝ້ຢ່າງຮຸນແຮງພີ່ນ້ອງ. ບາງຄົນກະຂົນເຄື່ອງຂົນຂອງໜີ ໜີໄຟ ມັນກະເຮັດຮ້າຍກວ່າເຮັດວຽກແຂ່ງກັບເວລາເລີຍພີ່ນ້ອງ. ຂົນເຄື່ອງໜີໄຟເນາະ ຂົນຂອງໜີໄຟນະ ແຕ່ວ່າມັນໄວແຮງ ຂົນອາດຈະບໍ່ທັນພີ່ນ້ອງເອີຍ ໃນເປັນບາງສ່ວນ. ແຕ່ວ່າໃນເມື່ອເຫດມັນສະຫງົບລົງມາແລ້ວ ມັນກໍເປັນປະເດັນດຣາມາຫຼາຍຢ່າງເນາະ ເປັນປະເດັນດຣາມາຍ້ອນວ່າຄົນລາວເຮົາບໍ່ຮູ້ຈັກຄວາມຈຳນວນໜຶ່ງເນາະ ຫຼັງຈາກທີ່ເສຍອົກເສຍໃຈນຳເຂົາ ຈາກເຈົ້າຂອງຮ້ານເນາະ ເພາະວ່າໃນຕະຫຼາດນີ້ ເຂົາຈະເປັນແບບວ່າເປັນໂກດັງ ເປັນຮ້ານແບບວ່າເປັນລັອກເປັນລັອກ ຄືແຖວໄທເຮົາແຫຼະພີ່ນ້ອງ ເປັນລັອກເປັນລັອກເປັນລັອກ ແຕ່ວ່າເຮົາກໍເຊົ່າເອົາ ແຕ່ລະຫ້ອງແຕ່ລະຫ້ອງເຊົ່າເອົາເປັນເດືອນເປັນປີບໍ່ນະ. ບັດນີ້ເຄື່ອງຂອງເຂົາເປັນຮ້ານເປັນໂຮງ ເຂົ້າໄປໃນອີກ ເຄື່ອງຂອງອຸປະໂພກບໍລິໂພກ ເຄື່ອງຂອງ ເຄື່ອງອຸປະກອນຫຍັງຕ່າງໆ ເຂົາຂົນໃຫ້ໄປນະ ບັດນີ້ມາເກີດຄວາມເສຍຫາຍຫຼາຍພີ່ນ້ອງ ເອົາຫຍັງນຳບໍ່ທັນ ມັນກະເຮັດໃຫ້ເຮົານີ້ອີ່ໂຕນເຂົາເຈົ້າເດ້ພີ່ນ້ອງ ອີ່ໂຕນພໍ່ຄ້າຊາວຂາຍໃນຕະຫຼາດ ເພາະວ່າມັນມີຄວາມເສຍຫາຍຫຼາຍ ແຕ່ລະຮ້ານແຕ່ລະຮ້ານທັງນັ້ນນີ້ ໂອ້ ຫຼາຍລ້ານບາດພີ່ນ້ອງ ເກີດຄວາມເສຍຫາຍນະ. ແຕ່ວ່າມີຄົນລາວເຮົາຮູ້ຈັກຄວາມຈຳນວນໜຶ່ງ ເຂົ້າໄປໃນສວຍໂອກາດເນາະ ໃນສວຍໂອກາດໄປລັກຂອງເຂົາເນາະ ເມື່ອໄຟມັນສະຫງົບລົງແລ້ວນະ. ແຕ່ເປັນຫຍັງມັນຈະເກີດເຫດການແບບນີ້ຂຶ້ນ ຍ້ອນວ່າເຈົ້າໜ້າທີ່ທາງຝັ່ງລາວເຮົານີ້ບໍ່ມີການຄວບຄຸມເນາະ ເພາະວ່າອີກຢ່າງມັນກໍເຫດການຊົນນະມຸນກັນແດ່ ມັນຫຼາຍຄົນນະພີ່ນ້ອງ. ແຕ່ວ່າໃນຕອນທີ່ເຂົາລັກຫັ້ນ ຂົນເປັນແບບ ບໍ່ເຫັນໃບຕະໝິວ ແບບອຸປະກອນເຄື່ອງດື່ມອື່ນໆອີກ ເຂົາເອົາອອກມາເປັນແພັກເປັນແພັກນະ ເຂົາເອົາ ຂົນເອົາ ຄົນໜຶ່ງສອງສາມແພັກ ສີ່ຫ້າແພັກ ຂົນເອົານະເນາະ. ແຕ່ວ່າມີຜູ້ໃຈດີຜູ້ໜຶ່ງລາວອັດຄລິບໄວ້ ຫຼືວ່າເປັນເຈົ້າຂອງຮ້ານບໍ່ ບໍ່ ກໍບໍ່ແນ່ໃຈ ລາວອັດຄລິບໄວ້ ມີແຕ່ມາເອົາເນາະ ລາວວ່າ ບໍ່ໄດ້ລົງທຶນຫຍັງເນາະ ເກີດຄວາມເສຍຫາຍໄປເຖິງຄົນລັກເນາະ. ຖ້າວ່າຄົນຊ່ວຍກໍບໍ່ໄດ້ວ່າຫຍັງ ເພາະວ່າເຈົ້າໜ້າທີ່ເຂົາຢູ່ຝັ່ງລາວເຮົານີ້ ເວລາໄຟມັນໄໝ້ປຶບເນາະ ເຂົາບໍ່ໄດ້ ແຕ່ວ່າລົດມາດັບເພີງປຶບນະ ແຕ່ວ່າເພີງມັນສະຫງົບລົງແລ້ວເນາະ ເພີງມັນສະຫງົບລົງແລ້ວນະ ຕ່ວ່າຕອນໄຟໄໝ້ຄືວ່ານະ ມັນຊົນລະມຸນກັນ ບາງຄົນກະຢາກຂົນເຄື່ອງຊ່ອຍ ບາງຄົນກະສວຍໂອກາດ ບາງຄົນກະແລ່ນສົນຫັ້ນສົນນີ້ນະ ມັນຫຼາຍຄົນຊົນລະມຸນຢູ່ພີ່ນ້ອງ. ແຕ່ວ່າກໍເຂົ້າໃຈໃນການຊົນລະມຸນເຫດການດັ່ງກ່າວ ຕອນເພີງໄໝ້ຢູ່ເນາະ. ໃນເຫດການເພີງສະຫງົບລົງແລ້ວ ເຈົ້າໜ້າທີ່ບໍ່ໄດ້ເອົາອີ່ຫຍັງໄປກັ້ນ ບໍ່ໄດ້ເອົາອີ່ຫຍັງໄປຊັນນະສູດ ບໍ່ໄດ້ເອົາຫຍັງນະ ບໍ່ໄດ້ເຮັດອີ່ຫຍັງພີ່ນ້ອງ ມີແຕ່ໄປດັບເພີງ ອາດຈະໄປເບິ່ງກວດລາວຂ່າວຄາວຫຍັງຕ່າງໆ ແຕ່ວ່າບໍ່ໄດ້ເອົາແບບວ່າໄປມີແນວກອກແນວກັ້ນ ຫ້າມບຸກຄົນພາຍນອກ ຫ້າມເຂົ້າ ຈັ່ງຊັ້ນຈັ່ງຊີ້ນະ. ໃນເຫດການດັ່ງກ່າວມັນເກີດຂຶ້ນ ແຕ່ວ່າເກີດຄວາມເສຍຫາຍແນວນີ້ ໃຜຊິຮັບຜິດຊອບ? ໃນເມື່ອຄົນລາວເຮົາໄປລັກແບບນີ້ ໃຜຊິຮັບຜິດຊອບພີ່ນ້ອງເນາະ? ແຕ່ເຈົ້າໜ້າທີ່ກໍບໍ່ໄດ້ຄວບຄຸມວ່າຊັ້ນຊະເນາະ ເວົ້າງ່າຍໆ. ແຕ່ວ່າຄົນທີ່ເຂົາໄປລັກຫັ້ນເນາະ ກໍອາດຈະບໍ່ຮູ້ ອາດຈະບໍ່ຮູ້ພີ່ນ້ອງ ຫຼືວ່າສວຍໂອກາດກໍວ່າໄດ້ ສວຍໂອກາດ ເພາະວ່າຄົນອື່ນຖືກໄຟໄໝ້ແລ້ວ ຊິຄິດວ່າແບບວ່າເຈົ້າຂອງເຂົາຖິ້ມແລ້ວ ເຈົ້າຂອງເຂົາບໍ່ເອົາ ເພາະວ່າໄຟໄໝ້ ເຫັນຜູ້ໜຶ່ງເອົາໄປແພັກໜຶ່ງສອງແພັກ ຜູ້ທີສອງກໍຢາກ ຜູ້ທີສາມກໍຢາກຕາມ ຜູ້ທີສີ່ກໍຢາກຕາມໄປ ຂົນໄປຜູ້ລະສີ່ຫ້າແພັກ ຫ້າຫົກແພັກ ບໍ່ຈະເປັນອື່ນໆນີ້ ເຄື່ອງຂອງຕ່າງໆຄືກັນ ເຂົາກໍເອົາໄປຄືກັນເນາະ. ຈັ່ງຊີ້ຄົນລາວເຮົາ ເປັນບາງກຸ່ມເດີພີ່ນ້ອງເດີ ບໍ່ໄດ້ເໝົາລວມ ຄົນລາວເຮົາບາງກຸ່ມກໍມີແຕ່ຢາກໄດ້ເນາະ ບໍ່ໄດ້ຊ່ວຍເຫຼືອຫຍັງເຂົາ ກໍມີແຕ່ຢາກໄດ້ ທັງໆທີ່ອຸປະກອນອຸປະໂພກບໍລິໂພກ ເຄື່ອງສິ່ງຕ່າງໆຂອງເຂົາ ມັນຍັງດີຢູ່ ໄຟໄໝ້ບໍ່ເບິດນະ ຄວາມໝາຍວ່າມັນເປັນເຄື່ອງເດີມ ໄຟໄໝ້ບໍ່ເບິດ ອາດຈະມີການສູນເສຍໄດ້ເລັກນ້ອຍ ທາງເທິງມັນ ຕົວຢ່າງວ່າເຂົ້າກ້ອງມັນຫຼາຍ ອາດຈະເສຍຫາຍທາງເທິງ ທາງລຸ່ມມັນກໍຍັງດີຢູ່ນະ ເພາະວ່າເຂົາຄຸມໄຟໄດ້ບາງສ່ວນຫັ້ນນະ ມັນໄໝ້ບໍ່ເບິດວ່າຊັ້ນຊະ. ກໍເລີຍສວຍໂອກາດເຂົ້າໄປຫຍິບເອົາໜ້າຕາເສີຍໃນຊ່ວງຊົນລະມຸນ ເຫດການຊົນລະມຸນເນາະ ໃນຊ່ວງນັ້ນກໍບໍ່ຊົນລະມຸນປານໃດດອກ ຕາມບ່າວວິດເບິ່ງຄລິບກໍມັນກໍເວົ້າຈາກັນກໍຮູ້ເລື່ອງຢູ່ເນາະ ເວົ້າກັນກໍເຂົ້າໃຈຢູ່ໃດຕອນນັ້ນນະ ມັນກໍບໍ່ເຖິງເຫດການຊົນລະມຸນປານນັ້ນນະພີ່ນ້ອງ ໃນຕອນເຫດການ ເພາະວ່າໄຟມັນດັບລົງແລ້ວ ກໍໄປສວຍໂອກາດເຂົາ. ນີ້ແຫຼະເປັນປະເດັນດຣາມາ ບົ່ງບອກເຖິງຄົນລາວເຮົາ ເຫັນແກ່ໂຕບາງຄົນເນາະ ບາງຄົນເວົ້າໃຫ້ຄົນທີ່ເຂົາລັກໄດ້ພີ່ນ້ອງ ເຫັນແກ່ໂຕຫຼາຍເກີນໄປ ບໍ່ເຫັນປະໂຫຍດສ່ວນລວມ ທັງໆທີ່ເຂົາກໍລົງທຶນລົງຮອນ ລົງເຫື່ອລົງແຮງ ກວ່າຈະໄດ້ມາຂອງເຂົາກໍບໍ່ເປັນທຳມະດາພີ່ນ້ອງ ກໍໄດ້ໄປເອົາຂອງເຂົາມາເປັນຂອງເຮົາ. ຫຼາຍຄົນກໍທວງຢູ່ ເຂົາກໍເອົາໄປເລີຍ ອາດຈະມີບອກວ່າ ຄົນໜຶ່ງເອົາໄດ້ກໍຄົນສອງເອົາໄດ້ນະ ຕາມປະມວນກົດໝາຍຂອງປະເທດລາວແທ້ໆນັ້ນ ສາມາດຟ້ອງໄດ້ພີ່ນ້ອງ ຟ້ອງຄະດີລັກຊັບເນາະ ສາມາດຟ້ອງໄດ້ພີ່ນ້ອງ ແຕ່ວ່າຄົນລາວ ບໍ່ຄ່ອຍໄດ້ຟ້ອງກັນ ບໍ່ມີເປັນບົດຮຽນນຳກັນນະ. ຄົນລາວເຮົາ ເວົ້າງ່າຍໆວ່າມັກງ່າຍເກີນໄປ ຄົນລາວເຮົາເນາະ ກໍຊິປະມານນີ້ແຫຼະພີ່ນ້ອງ ບ່າວວິດມາເລົ່າຄ່າວໆໃຫ້ຟັງ ຫຼັງຈາກເຫດການມັນເກີດຂຶ້ນເປັນປະເດັນດຣາມາເນາະ. ຖ້າໄປທຽບໃສ່ຄືຝັ່ງໄທນີ້ ໂອ້ ບ່າວວິດຍອມຮັບວ່າຝັ່ງໄທເຂົາເຮັດຄັກ ຕົວຢ່າງວ່າໄຟເກີດເຫດປຶບ ຄັນມີແນວມາກອງມາກັ້ນ ຜູ້ທີ່ບໍ່ກ່ຽວຂ້ອງເຂົາກໍຫຍັບອອກໄປ ໃຜບໍ່ກ່ຽວຂ້ອງນະ ບຸກຄົນພາຍນອກຍັງຫ້າມເຂົ້າ ມີແຕ່ເຈົ້າໜ້າທີ່ເຂົາຄວບຄຸມທັງໝົດ. ຫຼັງຈາກໄຟລົງແລ້ວ ເຂົາກໍກວດສອບໄປແບບນັ້ນແບບນີ້ ເຂົາຈະໄປຕາມຂັ້ນຕອນ ວ່າງ່າຍໆຊະເນາະ. ຄວາມເສຍຫາຍກໍວ່າໄປຕາມຄວາມເສຍຫາຍ ເຈົ້າຂອງຍັງຢູ່ກໍເປັນຂອງເຈົ້າຂອງຄືເກົ່າ ກໍຊິປະມານນັ້ນແຫຼະພີ່ນ້ອງ. ເມື່ອທຽບກັນກໍຫ່າງກັນແບບວ່າຟັນຟ້າກັບເຫວເນາະ. ຂອບຄຸນພີ່ນ້ອງຝັ່ງໄທເຮົາທີ່ມາຊ່ວຍເຫຼືອ ຈາກຈັງຫວັດນະຄອນພະນົມເນາະ ພີ່ນ້ອງເນາະ ມາຊ່ວຍເຫຼືອພີ່ນ້ອງຊາວທ່າແຂກ ແຂວງຄຳມ່ວນເຮົາ ໃນການໄຟໄໝ້ຕະຫຼາດຄັ້ງນີ້ ວັນທີ 1 ເດືອນ 8 2026 ເນາະ ກໍຊິປະມານນັ້ນ. ຫຼືວ່າໃຜຢາກສະໜັບສະໜູນບ່າວວິດເນາະ ຊ່ວງທ້າຍ ສາມາດສະໜັບສະໜູນບ່າວວິດໄດ້ເນາະພີ່ນ້ອງ ໂດຍການກົດສະໝັກສະມາຊິກ ຫຼືວ່າກົດສະຕິກເກີ ກົດຊຸບເປີສະຕິກເກີເນາະພີ່ນ້ອງເນາະ ຊ່ວຍບ່າວວິດ ໃຫ້ບ່າວວິດມີກຳລັງໃຈໃນການທຳຄລິບຕໍ່ໄປເນາະພີ່ນ້ອງເນາະ. ສະບາຍດີ.